ຖ້າເຈົ້າມີເງິນ 1000 ຫຼຽນ ເຈົ້າຈະແບ່ງມາລົງທຶນແບບໃດ? 1000 ຫຼຽນປັດຈຸບັນນີ້ ຖ້າໄລ່ເປັນເງິນກີບນີ້ 22 23 ລ້ານແລ້ວໄດ໋ທຸກຄົນ. ຖ້າงั้ນເນາະ ຄັນວ່າເຮົາຢາກເອົາໄປລົງທຶນ ເອົາໄປຕໍ່ຍອດ ໃຫ້ມັນໄດ້ຜົນຕອບແທນ ເຮົາຄວນທີ່ຈະແບ່ງລົງທຶນແບບໃດ? ສຳລັບຂ້ອຍເນາະ ທີ່ກຳລັງເຮັດຢູ່ປັດຈຸບັນ ຂ້ອຍແບ່ງອອກເປັນຫ້າກະເປົາທຸກຄົນ. ກະເປົາທີໜຶ່ງນີ້ ຂ້ອຍແບ່ງ 50 ເປີເຊັນ 500 ຫຼຽນ ສຳລັບການເທຣດ ສຳລັບການປັນພອດ ການເກັບກຳໄລ 10 ເປີເຊັນຕໍ່ມື້ຂອງຂ້ອຍເນາະ. ເວົ້າແລ້ວກະ ຄັນວ່າຂ້ອຍມີງົບ 4000 5000 ຂ້ອຍກະຊິແບ່ງແບບນີ້. ອັນນີ້ຍົກຕົວຢ່າງວ່າງົບ 1000 ຫຼຽນ ເອົາແບບງ່າຍໆເນາະ. 500 ຫຼຽນນີ້ເຮົາເທຣດປັນພອດແຕ່ລະມື້ ອາດຈະມີໄດ້ມີເສຍ ແຕ່ວ່າຢ່າໃຫ້ເສຍທັງໝົດເນາະ ເສຍປະມານຈັກ 20 ເປີເຊັນ ເຮົາກະພັກ ໄດ້ກຳໄລ 10 ເປີເຊັນ ເຮົາກະພັກເນາະ. ແລ້ວກະບໍ່ໄດ້ໝາຍຄວາມວ່າເຮົາຊິໄປໄມ້ດຽວເລີຍໃດ໋ ຊິເອົາມາເທຣດລະ ອອກອໍເດີດຽວເລີຍບໍ່ໄດ້ເນາະ. ເຮົາຕ້ອງໄປໄມ້ນ້ອຍໆເນາະ 1 ຫຼຽນ 2 ຫຼຽນກໍວ່າກັນໄປເນາະ ອໍເດີທຳອິດນີ້ເນາະ. ເຮົາບໍລິຫານຈັດການຄວາມສ່ຽງດີໆ. ອັນນີ້ຄືກະເປົາທີໜຶ່ງເນາະ ເພື່ອຫາຜົນຕອບແທນຈາກມັນເນາະ 500 ຫຼຽນນີ້ ຖ້າວ່າເຮົາເກັບ 10 ເປີເຊັນ 5 ເປີເຊັນ ແລ້ວມີໂອກາດທີ່ຈະເປັນໄປໄດ້ເນາະ ຫຼຸດຜ່ອນຄວາມສ່ຽງໄດ້ດີ. ແລະ ກະເປົາໂຕທີສອງ 300 ຫຼຽນ 300 ຫຼຽນນີ້ໃຊ້ເປັນເງິນສຳຮອງຂອງເຮົາ. ຖ້າວ່າ 500 ຫຼຽນ ພອດທີໜຶ່ງ ກະເປົາທີໜຶ່ງຂອງເຮົາແຕກໄປແລ້ວ ເຮົາກໍຍັງມີເງິນສຳຮອງ ເອົາໄວ້ບາດຍາມສຸກເສີນວ່າຊັ້ນຊະເນາະ ເກັບໄວ້ເປັນກະເປົາສຳຮອງຂອງເຮົາ ເງິນສຳຮອງຂອງເຮົາ. ສຳລັບໂຕນີ້ ເວົ້າບໍ່ໄດ້ເດ້ເນາະ ບໍ່ຄາດຄິດເດ້ ອາດຈະ 500 ຫຼຽນຂອງເຮົາພອດແຕກໄປເນາະ ຖ້າงั้ນເຮົາຍັງເຫຼືອຢູ່ 300 ຫຼຽນ ທີ່ເປັນເງິນສຳຮອງຂອງເຮົາເນາະ. ແລະ ກະເປົາໂຕທີສາມ 100 ຫຼຽນ 100 ຫຼຽນເນາະ ຈາກຕົ້ນທຶນ 1000 ນະ ເອົາ 100 ຫຼຽນນີ້ໄປລົງທຶນໄລຍະຍາວ ໃນສິນຊັບທີ່ເຮົາຄິດວ່າມີໂອກາດເຕີບໂຕໃນໄລຍະຍາວເນາະ ບໍ່ວ່າຈະເປັນທອງຄຳ ບິດຄອຍເນາະ ຫຼືວ່າອາດຈະໄປຊື້ກອງທຶນຫຸ້ນເນາະ ກະມີຫຼາຍ. ປັດຈຸບັນນີ້ກະ ຄັນວ່າເຮົາໄດ້ສຶກສາລົງເລິກເນາະ ກະຢ້ຳວ່າໄລຍະຍາວແທ້ໆເນາະ ເປັນ 10 ປີ 20 ປີຂ້າງໜ້າເນາະ ຖ້າວ່າເງິນສ່ວນນີ້ເນາະ ເຮົາລົງທຶນໄປໃນເດືອນນີ້ ເດືອນຕໍ່ໄປເຮົາກະລົງທຶນອີກແບບສະໝ່ຳສະເໝີເນາະ DCA ໄປເລື້ອຍໆ. ຄັນວ່າເຮົາມີລະ ເຮົາ DCA ໄປເນາະ ລົງທຶນໄລຍະຍາວ ບອກເລີຍເນາະ 5 ປີ 10 ປີ 20 ປີນີ້ ທຸກຄົນເຫັນຜົນແນ່ນອນເນາະ. ຄືທອງຄຳນີ້ ລອງຄິດເບິ່ງຍ້ອນຫຼັງກໍໄດ້ວ່າ 10 ປີທີ່ຜ່ານມາເນາະ ມັນຂຶ້ນມາຈັກເປີເຊັນ? ບິດຄອຍ ລອງຄິດເບິ່ງຍ້ອນຫຼັງເນາະ 10 ປີທີ່ຜ່ານມາມັນຂຶ້ນມາຈັກເປີເຊັນເນາະ? ອັນນີ້ໃຫ້ເຮົາເບິ່ງພາບກວ້າງໄລຍະຍາວເນາະ. ແລະ ກະເປົາໂຕທີສີ່ 50 ຫຼຽນ ໃຫ້ທຸກຄົນໃຊ້ສຳລັບການສຶກສາຮຽນຮູ້ ພັດທະນາຄວາມຮູ້ຂອງຕົນເອງ ບໍ່ວ່າຈະເປັນການຊື້ປຶ້ມ ການຊື້ຄອດຮຽນບໍ ຫຼືວ່າຕ່າງໆເນາະ ເອົາແບບກົມລວມເລີຍ ຕົວໃດທີ່ເຮົາຈ່າຍເງິນເນາະ ໄປເພື່ອການສຶກສາຮຽນຮູ້ກັບມັນນະ. ອັນນີ້ກະອັບສະກິວ ອັບຄວາມຮູ້ຂອງເຮົາຂຶ້ນ ແມ່ນບໍ່ລະ? ຄັນວ່າເຮົາມີຄວາມຮູ້ຫຼາຍຂຶ້ນ ເຮົາອາດຈະໄດ້ແນວທາງເນາະ ການລົງທຶນທີ່ດີຂຶ້ນ ຜົນຕອບແທນອາດຈະດີຂຶ້ນເນາະ. ຖ້າงั้ນກະຢ່າລືມລົງທຶນໃນຄວາມຮູ້ຂອງຕົວເອງພ້ອມເນາະ. ແລະ ກະເປົາທີຫ້າກະ 50 ຫຼຽນອີກ. ສຳລັບ 50 ຫຼຽນໂຕນີ້ ໃຊ້ໄວ້ສຳລັບການທົດລອງເທັກນິກໃໝ່ໆ. ຖ້າວ່າເຮົາໃຊ້ພອດ 500 ຂອງເຮົາເນາະ ເຮົາເທຣດໄປເນາະ ມັນອາດຈະອັດຕາຊະນະຍັງບໍ່ສູງ ອາດຈະຜິດພາດແດ່ ເຮົາກະໃຊ້ 50 ຫຼຽນນີ້ໄປທົດລອງເທັກນິກໃໝ່ທີ່ເຫັນວ່າ ມັນດີ ມັນໂອເຄ ມັນຕອບໂຈດ ເຮົາເອົາເງິນສ່ວນນີ້ໄປທົດລອງເບິ່ງກ່ອນເນາະ. ຄັນວ່າມັນໂອເຄ ມັນຕອບໂຈດ ເຮົາກໍຈຶ່ງໃສ່ໃນພອດຫຼັກເນາະ 500 ຫຼຽນຂອງເຮົາ ເປັນກະເປົາທີໜຶ່ງທີ່ເຮົາແບ່ງມາສຳລັບການເທຣດເນາະ. ໂອເຄທຸກຄົນ ລອງໄປຄິດເບິ່ງເນາະ ລອງໄປຈັດການບໍລິຫານເບິ່ງເນາະ. ອັນນີ້ກະມັນເປັນແນວທາງປັດຈຸບັນທີ່ຂ້ອຍກຳລັງເຮັດຢູ່ເນາະ ກະບໍ່ຮູ້ວ່າມັນຈະດີທີ່ສຸດສຳລັບທຸກໆຄົນບໍ່ເນາະ ເພາະວ່າຫຍັງ ມັນກະເໝາະກັບແຕ່ລະຄົນເນາະ ມັນກະອາດຈະບໍ່ໄດ້ເໝາະກັບທຸກໆຄົນເນາະ ອາດຈະເໝາະສະເພາະແຕ່ບາງຄົນເນາະ. ຄືຂ້ອຍເອງກະລອງເຮັດແບບນີ້ເນາະ ກະບໍ່ໄດ້ຄິດວ່າມັນດີທີ່ສຸດເນາະ ແຕ່ວ່າມັນຕອບໂຈດສຳລັບເຮົາແລ້ວ ເຮົາມີວິທີການບໍລິຫານຈັດການແລ້ວ ກະຄິດວ່າໂອເຄລະເນາະ. ກະສຳລັບຄລິບນີ້ທຸກຄົນ ບໍ່ໄດ້ເປັນການແນະນຳເນາະ ວ່າເລື່ອງການລົງທຶນ ບໍ່ແມ່ນເດີເນາະ ກະເອົາຄວາມຮູ້ ເອົາປະສົບການທີ່ ຂ້ອຍມີເນາະ ເອົາມາແຊ ເອົາມາແບ່ງປັນໃຫ້ສຳລັບຄົນທີ່ກຳລັງເລີ່ມຕົ້ນເນາະ ໃນການລົງທຶນເນາະ ໃນການເທຣດບໍ ຫຍັງຕ່າງໆເນາະ. ຢ້ຳວ່າທຸກໆການລົງທຶນມີຄວາມສ່ຽງ, ການເທຣດແຮ່ງມີຄວາມສ່ຽງສູງຫຼາຍເດີ້. ຕົວໃດທີ່ຜົນຕອບແທນສູງ ຄວາມສ່ຽງຍິ່ງສູງ. ຖ້າงั้ນໃຫ້ເຮົາສຶກສາຫາຄວາມຮູ້ດີໆ ປະເມີນປະກອບກັບການຕັດສິນໃຈຂອງເຮົາດີໆເນາະ, ຄິດເຖິງຄວາມສ່ຽງທີ່ຈະຕາມມາດີໆເນາະ ແລະ ນຳໃຊ້ເງິນເຢັນໃນການລົງທຶນເດີ້. ໂອເຄ, ທຸກໆການລົງທຶນມີຄວາມສ່ຽງທຸກຄົນເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມໄວ້. ດຽວເຮົາມາເຈີກັນໃໝ່ຄລິບຕໍ່ໄປທຸກຄົນ.